ສະບາຍດີທຸກຄົນ, ມື້ນີ້ອາຈານເອງກໍຍັງຈະສືບຕໍ່ນຳເອົາບົດເລກກ່ຽວກັບອັນດັບເນາະ ມານຳສະເໜີອີກເຊັ່ນເຄີຍເນາະ. ກໍມາພົບກັນໃນມື້ນີ້ກໍເປັນມື້ວັນທີ 22 ເດືອນກັນຍາ ປີ 2024 ເນາະ, ກໍກົງກັບເວລາ 21 ໂມງ 9 ນາທີພໍດີເນາະ. ສຳລັບບົດເລກຈະເປັນແນວໃດ ເຮົາໄປເບິ່ງພ້ອມໆກັນ. ຕົວນີ້ເປັນບົດເລກທີ່ອາຈານໄດ້ຍົກຂຶ້ນມາໃຫ້ພວກເຮົາເບິ່ງໃນມື້ນີ້ເນາະ. ເພິ່ນວ່າໃຫ້ອັນດັບ AN ເປັນອັນດັບທະວີບວກ, ເຊິ່ງວ່າ A2 ບວກ A3 ບວກຕໍ່ໆໄປຈົນຮອດ A9 ເທົ່າກັບ 100. ຈົ່ງຊອກຫາ A1 ບວກ A2 ບວກ A3 ບວກຕໍ່ໆໄປຈົນຮອດ A10 ເນາະ ມີຄ່າເທົ່າກັບເທົ່າໃດ? ໃນການແກ້ບົດເລກບົດນີ້ເນາະ ອາຈານເອງກໍໄດ້ນຳໃຊ້ສູດຜົນບວກ n ຫົດທຳອິດຂອງອັນດັບທະວີບວກເນາະ ກໍຄື Sn ເທົ່າກັບ n ສ່ວນ 2 ເນາະ ຄູນໃຫ້ 2A1 ບວກໃຫ້ n ລົບ 1 ຄູນໃຫ້ d ເຊິ່ງວ່າມັນມີຢູ່ໃນບົດຮຽນບົດທີ 4 ຂອງວິຊາຄະນິດສາດຊັ້ນ ມ.7 ຢູ່ແລ້ວເນາະ. ແລະ ເຮົາຈະໄດ້ເນາະ ຈາກສູດນີ້ນີ້ ເຮົາຈະໄດ້ A1 ບວກ A2 ບວກ A3 ບວກຕໍ່ໆໄປຈົນຮອດ A10 ນີ້ນະເນາະ ກໍຈະເທົ່າກັບ 10 ສ່ວນໃຫ້ 2 ເນາະ ເພາະວ່າ n ນີ້ມີຄ່າເທົ່າກັບ 10 ບໍ ແລະ ຄູນໃຫ້ 2A1 ບວກໃຫ້ 10 ເນາະ ຕຳແໜ່ງຂອງ n ນີ້ເຮົາ 10 ມາແທນເນາະ ລົບໃຫ້ 1 ຄູນໃຫ້ d d ນີ້ກໍເປັນຜົນຕ່າງຮ່ວມເນາະ ຄືດັ່ງທີ່ອາຈານໄດ້ສະເໜີໃນບົດເລກຜ່ານມາເນາະ ໃນມື້ວານນີ້. ຫຼັງຈາກນີ້ແລ້ວ ເຮົາກໍຈະໄດ້ 10 ສ່ວນ 2 ເນາະ ຄູນໃຫ້ 2A1 ບວກໃຫ້ 9 ເນາະ ຄູນໃຫ້ d 9 ນີ້ໄດ້ມາຈາກ 10 ລົບ 1 ຕົວນີ້ເນາະ. ອັນນີ້ກໍຖືວ່າເຮົາຈະໄດ້ໄປຊອກຫາ ອັນນ່າ 2A1 ບວກໃຫ້ 9d ນີ້ ມັນມີຄ່າເທົ່າກັບເທົ່າໃດ? ຫຼັງຈາກໄດ້ແລ້ວ ແລ້ວເຮົາຈຶ່ງມາແທນໃສ່ບ່ອນນີ້ເນາະ ເຮົາກໍຈະໄດ້ຄຳຕອບສຸດທ້າຍເນາະ. ຊັ້ນເຮົາໄປຊອກຫາ 2A1 ບວກໃຫ້ 9d ສາກ່ອນເນາະ. ຢູ່ໃນນີ້ ອາຈານກໍໄດ້ມາເລີ່ມຈາກໂຕທີ່ວ່າເຮົາຮູ້ ເຮົາຮູ້ກໍຄືວ່າ ບໍ່ແມ່ນ 2 A2 ເນາະ A2 ບວກ A3 ນີ້ນະເນາະ ບວກຕໍ່ໆໄປຈົນຮອດ A9 ເນາະ ມີຄ່າເທົ່າກັບ 100 ເນາະ. ເຮົາມາເລີ່ມຈາກບ່ອນນີ້ ສິ່ງທີ່ວ່າເຮົາຮູ້ນີ້. ຫຼັງຈາກນັ້ນແລ້ວ ເຮົາກໍໄປອີງໃສ່ຜົນທົ່ວໄປຂອງອັນດັບທະວີບວກເນາະ ແມ່ນ An ເທົ່າກັບ A1 ບວກໃຫ້ n ລົບ 1 ຄູນ d. ອັນນີ້ກໍຖືວ່າອາຈານໄດ້ນຳສະເໜີໄປໃນມື້ວານນີ້ເນາະ. ແລະ ເຫັນວ່າ A2 ເນາະ A2 ນີ້ ຜົນທຳອິດຂອງຕົວນີ້ເນາະ A2 ນີ້ຈະເທົ່າກັບ A1 ບວກໃຫ້ d ເນາະ. ເປັນຫຍັງເທົ່າກັບ A1 ບວກ d? ກໍເພາະວ່າ 2 ລົບ 1 ນີ້ ມັນຍັງເຫຼືອ 1 ເນາະ ຊັ້ນ 1 ຄູນ d ກໍຈະເປັນ d ຕົວນີ້ເນາະ. ຫຼັງຈາກນັ້ນແລ້ວ A3 ກໍຈະແມ່ນເທົ່າກັບ A1 ບວກໃຫ້ 2d. ເປັນຫຍັງຄືເປັນ 2? ກໍເພາະວ່າເອົາ 3 n ມັນເທົ່າ 3 ເດ້ n ນີ້ເທົ່າ 3 ເອົາ 3 ນີ້ມາແທນຊະນີ້ ກໍຈະເປັນ 3 ລົບ 1 ເນາະ 3 ລົບ 1 ກໍຍັງເຫຼືອ 2 ຕົວນີ້. ແລ້ວກໍປະຕິບັດແບບດຽວກັນເນາະ ຕໍ່ໆໄປຈົນຮອດນີ້ແຫຼະ A9 ເນາະ ຈົນຮອດ A9 A9 ນີ້ກໍຈະເທົ່າກັບ A1 ບວກໃຫ້ 8 ເນາະ. ຫຼັກການຄິດໄລ່ກໍເຊັ່ນດຽວກັນ n ເທົ່າ 9 n ລົບ 1 ກໍຍັງເຫຼືອຢູ່ 8 ເນາະ 8 ຄູນ d. ຫຼັງຈາກນີ້ແລ້ວ ເຮົາກໍຈະໄດ້ A2 ບວກ A3 ເນາະ ບວກຕໍ່ໆໄປຈົນຮອດ A9 ເທົ່າກັບ 100 ນີ້ນະ ມັນກໍຈະທຽບເທົ່າກັບ A1 ບວກ d. ອັນນີ້ແມ່ນຕົວທີ່ວ່າເຮົາຊອກມາໃນເມື່ອກີ້ນີ້ເນາະ. A2 ນີ້ມັນເທົ່າກັບ A1 ບວກ d ເດ້ ແລະ A3 ນີ້ມັນເທົ່າກັບ A1 ບວກ 2d ເນາະ A9 ມັນເທົ່າກັບ A1 ບວກ 8d ເນາະ. ເຮົາມາເອົາຄ່າຂອງແຕ່ລະໂຕນີ້ມາແທນໃສ່ເນາະ. ຖ້າວ່າເຮົາຈະຂຽນໃຫ້ມັນຈະແຈ້ງກວ່ານີ້ ເຮົາກໍຈະໄດ້ເປັນລັກສະນະນີ້ເນາະ. ຖ້າວ່າຂຽນລະອຽດເນາະ ກໍຈະເປັນ A1 ບວກ d ເອົາຕົວນີ້ເຮົາປະວົງເລັບອອກໄດ້ເນາະ ບວກໃຫ້ A1 ບວກ 2d ຈຶ່ງຈະເປັນຕົວນີ້ ບວກຕໍ່ໆໄປນີ້ບໍ. ຕໍ່ໄປກໍເປັນ A1 ບວກ 3d A1 ບວກ 4d ເນາະ. ອັນນີ້ແມ່ນເຮົາແທນຄ່າເບິດທຸກໂຕເນາະ, ອາຈານແທນເບິດທຸກໂຕໃຫ້ເບິ່ງນີ້ ໃຫ້ມັນເບິ່ງເຫັນລາຍລະອຽດເນາະ, ຈົນຮອດພຸ້ນແຫຼະ A1 ບວກ 8ນີ້ ເຮົາໄປຂຽນຕົວນີ້ເນາະ. ຫຼັງຈາກນັ້ນ A1 ຕົວນີ້ມີໜຶ່ງໂຕ ຕົວນີ້ມີໜຶ່ງໂຕ ນີ້ເຮົາບວກກັນເປັນ2A1 ບວກຕົວນີ້ເປັນສາມ ບວກຕົວນີ້ເປັນສີ່ ບວກຕົວນີ້ເປັນຫ້າ ບວກຕົວນີ້ເປັນ6A1 ບວກຕົວນີ້ເປັນ7A1 ບວກຕົວນີ້ເປັນ8A1 ນີ້ 8A1 ຊັ້ນເຮົາກໍຈະໄດ້8A1 ບວກໃຫ້ 36D ເທົ່າກັບ100ເນາະ. 36ນີ້ກໍໄດ້ມາຈາກນີ້ແຫຼະ D ບວກ 2ນີ້ ບວກ 2D ຕົວນີ້ ບວກ 3D ຕົວນີ້ ບວກ 4D ຕົວນີ້ ບວກ 5D ຕົວນີ້ ບວກ 6D ຕົວນີ້ ບວກ 7D ຕົວນີ້ ບວກ 8D ນີ້ກໍຈະເປັນ36D ເທົ່າກັບຢູ່100. ແລ້ວຫຼັງຈາກນັ້ນເຮົາກໍແຍກສ່ວນຄູນເນາະ ໂດຍເອົາສີ່ນີ້ອອກເປັນສ່ວນຄູນເນາະ, ແຍກສີ່ອອກຈາກແປດກໍຍັງເຫຼືອຢູ່2A1 ບ່ອນນີ້ເນາະ. ແລ້ວຕົວນີ້ແຍກສີ່ອອກຈາກ36D ນີ້ກໍຍັງເຫຼືອຢູ່9D ຢູ່ໃນວົງເລັບນີ້ເນາະ ກໍເທົ່າກັບ100. ຫຼັງຈາກນັ້ນແລ້ວກໍຫານທັງສອງພາກໃຫ້ສີ່ ກໍຈະໄດ້2A1 ບວກ 9D ເທົ່າກັບ25ເນາະ, 25ໄດ້ມາຈາກ100ຫານໃຫ້ສີ່ ເຮົາກໍຈະໄດ້A1 ບວກ A2 ບວກ A3 ບວກຕໍ່ໆໄປຈົນຮອດA10ເນາະ, ເຮົາໄປແທນໃສ່ ໂຕທີ່ວ່າເຮົາຄຳນວນໄວ້ໃນຂ້າງເທິງຫັ້ນເນາະ ກໍຈະເທົ່າກັບ10 ສ່ວນ 2ເນາະ, ແລ້ວເອົາຄ່າຂອງຕົວນີ້ນີ້ມາໃສ່ເນາະ. ຄ່າຂອງຫຍັງ? ກໍແມ່ນຄ່າຂອງ2A1 ບວກໃຫ້ 9D ນີ້ ມັນເທົ່າກັບ25ນີ້ ເຮົາກໍໄປແທນໃສ່ເນາະ, 10ຫານ 2ກໍໄດ້ 5 ເນາະ, 10ຫານ 2ໄດ້ 5 2A1 ບວກໃຫ້ 9D ນີ້ມັນເທົ່າກັບ25ນີ້ ເທົ່າກັບ25ຕົວນີ້ເນາະ, ກໍ25ມາແທນໃສ່ເນາະ. ຫຼັງຈາກນັ້ນແລ້ວ 5ຄູນໃຫ້ 25 ມັນກໍຈະໄດ້ຄຳຕອບສຸດທ້າຍກໍຄື125ເນາະ. ກໍຖືວ່າເຮົາໄດ້ຄຳຕອບຂອງບົດເລກເຮົາເນາະ. ກໍມາເທົ່ານີ້ ການນຳສະເໜີ ການແກ້ບົດເລກໃນມື້ນີ້ຂອງອາຈານກໍຖືວ່າສິ້ນສຸດພຽງເທົ່ານີ້ເນາະ. ຂໍຂອບອົກຂອບໃຈ ທຸກຄົນທີ່ ໃຫ້ກຽດຕິດຕາມຮັບຊົມການແກ້ບົດເລກຂອງອາຈານເນາະ. ພົບກັນໃໝ່